ຈ່າຍເງິນກ່ອນ ກ່ອນແກະ. ກູບອກວ່າຈ່າຍເງິນກ່ອນແກະ. ກູຊິແກະເບິ່ງກ່ອນ ຖ້າວ່າບໍ່ 100% ກູບໍ່ເອົາ. ພຸ້ນ ພຸ້ນ ເຮີ້ຍ ເປັນແບບນີ້ກູບໍ່ເອົາເດີເຮີ້ຍ. ກະແລັມຜີບ້າຫຍັງ ເຫັນແຕ່ໄມ້ຊິມາຂາຍໃຫ້ກູນະ ຮະ? ກະແລັມຜີບ້າຫຍັງ? ໂອ້ຍ ຮ້ອນໆແບບນີ້ສັ່ງກະແລັມມາກິນດີກວ່າ. ຮັລໂຫຼ ກະແລັມຮ້ານດັງແມ່ນບໍ່ເຈົ້າ? ໂດຍເຈົ້າ. ຂໍສັ່ງແດ່ເດີ. ເອົາລົດໃດເນາະເຈົ້າ? ເອົາລົດບລູເບີຣີ ສະຕໍເບີຣີ ມິລ ຊັອກໂກແລັດ ວານີລາ. ຮະ? ມີບໍ່ນໍ? ສູດໃດແດ່? ບໍ່ມີເດີເຈົ້າ ມັນມີແຕ່ລົດດຽວ. ມີແຕ່ລົດດຽວ? ເອົາ ລະຄືໃຫ້ຂ້ອຍເວົ້າຍາວແທ້ຊັ້ນນະ? ເອີ ລົດດຽວກໍຢ່າ ເອົາມາສົ່ງເດີ. ປາຍທາງບໍ່ເຈົ້າ? ປາຍທາງຈ້າ ບໍ່ເຄີຍໄປເອົາຕົ້ນທາງຈັກເທື່ອ. ເຮີ້ຍ ສຽງຄືຄຸ້ນໆວ່າ ບໍ່ວ່າອີ່ຫ່າເກົ່ານັ້ນແຫຼະ. ຊິມາຂໍມາຄຸ້ນອີ່ຫຍັງ? ເດີ ມາສົ່ງປາຍທາງລະໂທຫາ ຊິສົ່ງໂລໃຫ້. ໂດຍໆ ຖ້າບຶດດຽວເດີອີ່ລູກຄ້າ. ໄຄແນ່ແຕ່ເຫຼືອລົດດຽວ ຄັນບໍ່ເຫຼືອນີ້ຄືຊິບໍ່ໄດ້ຂາຍດອກມື້ນີ້. ເຮີ້ຍ ໄອ້ລູກຄ້າຄົນແລກຕອນເຊົ້ານີ້ແທັກໝານເວີຍ. ອີ ທາງນີ້ຄືຄຸ້ນໆເວີຍ ເອົາຕິນີ້ນະ. ໂອ້ຍ ບໍ່ໄປດອກ ຄືວ່າທາງນີ້ຄຸ້ນໆ ຄືກູເຄີຍສົ່ງວ່າ. ອຸ້ຍ ບໍ່ເປັນຫຍັງ ດຽວກູໂທຫາລູກຄ້າ. ຮັລໂຫຼ ລູກຄ້າ. ຈັ່ງໃດແມ່ຄ້າ? ມາເອົາເອງໄດ້ບໍ່ ຕໍ່ໜ້າທາງນີ້ນະ? ອາ ເຈົ້າມາສົ່ງຮອດເຮືອນເລີຍ. ໂອ້ ລູກຄ້າມາເອົາໄດ້ບໍ່? ເພາະວ່າບໍ່ວ່າງນະ ຟ້າວນະ ເຂົາມີຊິໄປສົ່ງຕໍ່ອີກລູກຄ້າ ເຫັນໃຈແມ່ຄ້າແດ່. ເອີ ລະຢູ່ໃສລະຊັ້ນນະ? ຢູ່ທາງດິນແດງເຈົ້າ. ອໍ ໂອເຄ ໂອເຄ ດຽວອອກໄປເອົາກໍໄດ້. ໂດຍໆ ມາໄວໆແດ່ເດີ. ໂອ້ຍເນາະ ສຽງມັນຄືອີເກົ່າແທ້ວ່າເນາະ. ເດ້ ມາຮອດແລ້ວເດ້ ແມ່ນບໍ່ນີ້ເນາະ? ປ້າ ຜົວມຶງ ມຶງໃດ? ກະແລັມ ກູເອົາມາເຊັກກ່ອນ 100% ຫຼືບໍ່ 100%. ລົດດຽວ ມັນມີແຕ່ລົດດຽວ. ມີລົດດຽວ ສະຕໍເບີຣີກູກໍບໍ່ໄດ້. ມຶງຈ່າຍເງິນກ່ອນ ກ່ອນແກະ. ກູບອກວ່າຈ່າຍເງິນກ່ອນແກະ. ກູຊິແກະເບິ່ງກ່ອນ ຖ້າວ່າບໍ່ 100% ກູບໍ່ເອົາ. ພຸ້ນ ພຸ້ນ ເຮີ້ຍ ເປັນແບບນີ້ກູບໍ່ເອົາເດີເຮີ້ຍ. ກະແລັມຜີບ້າຫຍັງ ເຫັນແຕ່ໄມ້ຊິມາຂາຍໃຫ້ກູນະ ຮະ? ກະແລັມຜີບ້າຫຍັງ? ກູບໍ່ເອົານະ. ມັນລະລາຍເດ້ລູກຄ້າ ລູກຄ້າບໍ່ຈື່ໃສ່ຊຸມ. ໂອ້ຍ ກະແລັມບໍ່ຄົນລະລາຍ ກູບອກໄປສົ່ງປາຍທາງ ມຶງຄືບໍ່ສົ່ງເຮືອນກູຊັ້ນນະ? ຂ້ານີ້ຄືມັນຍອກອາຍຫ່າແທ້. ກູບໍ່ຈ່າຍເດີຈັ່ງຊີ້ນະ. ເອົາກະແລັມມຶງຄືນໄປ. ຊິເອົາຈັ່ງໃດ?